ນີ້ຢູ່ຕະຫຼາດດົງຈອງອີກຄັ້ງເນາະ ໝາກພ້າວ ໝາກພ້າວ ແລ້ວກໍໂຮງອີດອ້ອຍ. ຍາມແລງ. ເຂົ້າຟູເຕົ້າຫູ້. ໝາກເລັ່ນ ໄຂ່ໄກ່. ຕຳປີ ອັນໝາກປີ ໝາກແຕງ. ແຄຣອດ. ປາຫຍັງນີ້? ປາໜອງຫວາ? ປາມົງ ປາຊາ ປາມົງ. ຂາຍແນວໃດ? ມັນໜຶ່ງ 20,000 ແຊບໄດ໋ອ້າຍ. ປານ້ຳຫຍັງ? ລ້ຽງເອົາຫວາ? ປາມາແຕ່ຊຳເໜືອມາໄດ໋ ປາແຊບໄດ໋ ແຊບແທ້ໆອ້າຍ. ມັດ 20,000. ເອົາມັດໜຶ່ງໄປກິນຊ່ວຍແດ່. ໂອເຄ ເອົາມັດໜຶ່ງ. ເອົາມັດໜຶ່ງຫວາ? ເອົາມັດໜຶ່ງ ເນາະ. ບໍ່ດຽວມາເອົາ. ໜໍ່ໄມ້ ແປກ. ແບບໜຶ່ງກ້ຽງ ມາເຜັດນັ້ນລະໜຶ່ງກ້ຽງ. ເອົາແດງແບບໃດ? ແດງແບບນັ້ນບໍ? ເປັດຂາຍແນວໃດ? ເປັດລະໂລ 38. ໂລ 38. ເອົາໂຕນ້ອຍບໍ່ມີຫວາ? ເປັດໂຕນ້ອຍນະ. ອັນນີ້ ເປັດດຳ ປະມານຈັກໂລນີ້? ໂລປາຍ. ຕັດໃຫ້ເປັນຕອນປີ້ງໃຫ້ເດີ. ໂລ 8 ຂີດ. ໂອເຄ. 68. ເຮັດຈັ່ງໃດກໍ ຕອນແກງ? ຕອນປີ້ງໜ້າຈະດີກວ່າ. ຕອນປີ້ງເນາະ. ອັນນີ້ມັນ ເອົາໄດ້ບ້າງ. ເງິນຕິດໂຕກັບບ້ານ. ປິດ. ມາທ່ຽວຕະຫຼາດດົງຈອງ ຕະຫຼາດແລງລາວ. ຕະຫຼາດແລງລາວນະ ກວ້າງເປັນໂຊນເປັນໂຊນໄປ. ເອົານຳ ເອົາໃຈອະໄລ? ເຕົ້າຫູ້. ຄົບ ຫຼວງພະບາງ. ອັນນີ້ກໍແມ່ນໜ້າຕະຫຼາດເນາະ ມີການຂາຍໝາກໄມ້ ຂາຍໝາກກ້ຽງ ຂາຍໝາກຂາມ.